ອ້າວ ສະບາຍດີໝົດສູ່ຄູ່ສູ່ຄົນເນາະ. ພີ່ນ້ອງເຫັນແລ້ວບໍ່? ອັນເຈົ້າໜ້າທີ່ເພິ່ນໄປຈັບກຸ່ມຄົນຈີນ ທີ່ວ່າຈ້າງຜູ້ຍິງຄົນລາວ ມາຖືພາ ແລະ ເກີດລູກໃຫ້ຄົນຈີນ ຢູ່ໂຮງໝໍເອກະຊົນແຫ່ງໜຶ່ງ ແຂວງຫຼວງນ້ຳທາ. ແຕ່ວ່າຂໍຊົມເຊີຍເຈົ້າໜ້າທີ່ທີ່ວ່າເພິ່ນທຳລາຍຄົນຈີນທີ່ບໍ່ດີ. ແຕ່ຄຳປານງຶດອັນດຽວ, ງຶດທີ່ວ່າຜູ້ຍິງຄົນລາວເຮົາກ້າເຮັດໄດ້ເນາະ. ເຫັນແກ່ເງິນແທ້ໆແຫຼະອັນນີ້ພີ່ນ້ອງ. ໄປຈ້າງເອົາເງິນ ຖືພາເກີດລູກໃຫ້ຄົນຈີນ. ຄົນຈີນນະ ມັນມີຫຼາຍວິທີເຮັດ. ອັນທີໜຶ່ງລະ ມັນເອົາລູກໄປຂາຍໃຫ້ຄົນອື່ນ, ທີສອງມາລະ ມັນຂາຍອະໄວຍະວະຂອງເດັກນ້ອຍໃຫ້ຜູ້ນີ້ຜູ້ນັ້ນ. ແຕ່ພວກເຈົ້າເຮັດຈັ່ງຊີ້ ພວກເຈົ້າຈະບາບສຸດເລີຍ ຂ້ອຍບອກເລີຍ. ແມ່ນຢູ່ ຈີນມັນສີດຢາໃສ່ອະໄວຍະວະຂອງເຈົ້າ ໃຫ້ເຈົ້າເກີດລູກຂຶ້ນມາໃຫ້ເຂົາເຈົ້າ, ແຕ່ມັນກໍເປັນລູກຂອງເຈົ້າ ມີຫູມີຕາ ມີສົບຄືເຈົ້າຫັ້ນ. ເປັນຫຍັງເຈົ້າຈຶ່ງກ້າເຮັດໄດ້? ເງິນທີ່ເຈົ້າໄດ້ມາຈາກຄົນຈີນນະ ທີ່ເຈົ້າໄປຈ້າງຕັ້ງທ້ອງເກີດລູກໃຫ້ເຂົາເຈົ້ານະ, ເງິນຈຳນວນນັ້ນນະ ເຈົ້າຈະສ້າງບໍ່ຂຶ້ນເລີຍ, ເຈົ້າຈະບາບທີ່ສຸດ. ເອີ້ນວ່າການຄ້າມະນຸດທັງເປັນເລີຍອັນນີ້ນະ. ເອີ້ນວ່າເຈົ້າຂ້າລູກຕົວເອງເລີຍອັນນີ້ນະ. ຂ້ອຍເວົ້າເລີຍ ພວກເຈົ້າຈະບາບທີ່ສຸດເລີຍ. ບ້ານເຮົານະ ເຖິງວ່າເສດຖະກິດມັນຈະເປັນແບບນີ້ນະ ມັນກໍບໍ່ອຶດນະ ວິທີຫາເງິນນະ. ບ້ານເຮົານະ ໄປເຮັດແມ້ວຽກ ຈະຂີ້ຄ້ານເຮັດຫຍັງ? ຈົນເອົາຊີວິດຕົວເອງໄປແລກແບບນັ້ນ, ສ່ຳວ່າເອົາຕົວເອງໄປຂ້າຄົນແບບນັ້ນນະ, ຂ້າລູກຕົວເອງທັງເປັນນະ. ຂ້ອຍງຶດອັນທີ່ພວກເຈົ້າເຮັດໄດ້ແລ້ວ. ໂອ້ ຄັນວ່າໝົດປັນຍາວິທີຫາເງິນນະ ເລາະຊີ້ອັນນະ ພວກຜູ້ມີເງິນຫັ້ນນະ, ພວກທີ່ວ່າເຂົາເຈົ້າເອົາກະແຈລົດອັນນະ ເໜັບໃສ່ແອວນີ້ນະ, ເຂົາມີດອກເງິນຊິໃຫ້ນະ. ຄັນກະຈອກປານນັ້ນນະ ຂ້ອຍເວົ້າເລີຍ ອັນນະ ຜູ້ຍິງຈຳນວນນີ້ນະ ທີ່ວ່າມັນກ້າເຮັດໄດ້ຈັ່ງຊີ້ນະ, ພວກເຈົ້ານີ້ສ້າງບໍ່ຂຶ້ນເລີຍເດ້ ຂ້ອຍບອກເລີຍເດີ. ປ້າ ອັນຕະລາຍຂະໜາດເນາະ. ຜູ້ໃດທີ່ວ່າມີແນວຄິດແບບນີ້ເດີ ຂ້ອຍບອກເລີຍ ພາກັນເຊົາ. ພວກເຈົ້າສ້າງບໍ່ຂຶ້ນດອກ. ຂ້ອຍເວົ້າຜູ້ຍິງຈຳນວນໜຶ່ງເດີ ຂ້ອຍບໍ່ໄດ້ເວົ້າລວມເດີ. ເວົ້າຜູ້ຍິງທີ່ວ່າເຫັນແກ່ເງິນແບບນີ້ນະ ອັນມັນທຳລາຍຄົນທັງເປັນນີ້ນະ, ທຳລາຍລູກຕົວເອງນະ. ແມ່ນຢູ່ ຈີນນະ ມັນຈະສີດຢາໃສ່ອັນນະ ອະໄວຍະວະຂອງເຈົ້ານະ, ເຖິງວ່າຈະບໍ່ແມ່ນລູກແຟນຂອງເຈົ້າບໍ ລູກຜົວຂອງເຈົ້າ, ແຕ່ມັນເກີດມາ ມັນເກີດຢູ່ໃນທ້ອງຂອງເຈົ້າ, ມັນກໍເປັນລູກເຈົ້າຄືເກົ່າ. ເຈົ້າຮູ້ບໍ່? ມັນກໍມີຫູມີຕາ, ມັນກໍຮູ້ປາກຮູ້ເວົ້າຄືເຈົ້າ, ມັນກໍຮູ້ຢາກໄດ້ອັນນີ້ອັນນັ້ນຄືເຈົ້ານະ. ເຈົ້າຮູ້ບໍ່? ປ້າໂທ້ ກ້າເຮັດໄດ້ເສີຍເນາະ. ກັບອັນນະ ຜູ້ຍິງຈຳນວນໜຶ່ງທີ່ວ່າເອົາຄົນຈີນແບບຜິດກົດໝາຍ. ອັນນີ້ຂ້ອຍກໍບອກຕະຫຼອດແລ້ວເນາະ, ເຊົາເລີຍເດີ ຜູ້ໃດທີ່ວ່າເອົາຄົນຈີນແບບອັນນະ ແອບແຝງແບບຜິດກົດໝາຍ, ເອົາແບບບໍ່ຖືກຕ້ອງນະ. ເຈົ້າໜ້າທີ່ກໍບໍ່ຮູ້, ເອົາແລ້ວໄປຢູ່ບ້ານເຂົາ, ຢາກເມືອກໍບໍ່ໄດ້ເມືອ, ໂທຫາພໍ່ຫາແມ່ໄປຮັບ, ເພີຈະໄປຮັບຢູ່ໃກ້ບໍ່ໃກ້. ຮັກຊີວິດຕົວເອງແດ່, ຈະເຫັນແກ່ເງິນຫຼາຍ ພີ່ນ້ອງເອີຍ. ບາງຄົນກໍໄຫ້ນີ້, ຄົນຈີນນີ້ເອົາແບບບໍ່ຖືກຕ້ອງຕາມກົດໝາຍ ຢູ່ເຂດນອກເຂດນາຢູ່ບ້ານເຂົານະ. ຈີນພວກນີ້ເປັນຈີນທີ່ວ່າຫາເມຍບໍ່ໄດ້ຢູ່ບ້ານເຂົານະ, ເຂົາບໍ່ເອົາຈີນພວກນີ້ຢູ່ເຂດນອກເຂດນາ, ມັນບໍ່ໄດ້ຮັ່ງໄດ້ມີດອກ. ມັນກໍຫາເຊົ້າກິນຄ່ຳຄືເຮົານີ້ແຫຼະ. ບາງຄົນນະຄິດວ່າ ໄດ້ເຂົ້າແລ້ວສະບາຍ, ເຊົາຊູ້ນະ. ຈີນພວກຈຳນວນນີ້ນະ ມັນເອົາແຕ່ລູກ, ມາບັງຄັບໃຫ້ມີລູກໃຫ້ມັນນັ້ນແຫຼະ. ອັນຍາກສຸດ ອັນວ່າມັນຊິເອົາແລ້ວມັນຊິສ້າງເນື້ອສ້າງຕົວຢູ່ນຳເຮົາ ໄປໆມາໆຢູ່ບ້ານເຮົາຈົນເຖົ້າຈົນແກ່ ຍາກ, ບໍ່ມີດອກ ຈີນພວກນີ້ນະ. ຂ້ອຍບອກເລີຍ, ຄັນຈະເອົາແບບໃຫ້ມັນຢູ່ຍາວຢູ່ດົນນະ ເອົາມັນຖືກຕ້ອງຕາມກົດໝາຍ ຢູ່ບ້ານເຮົາ, ຕາຍກໍຕາຍຢູ່ບ້ານເຮົານີ້, ສູຊິຈ້າເຮັດຫຍັງ? ໂອ້ ຂ້ອຍງຶດເລີຍ, ງຶດອັນມັນກ້າເຮັດໄດ້ຊີ້ນະ. ຂ້ອຍບອກຕະຫຼອດວ່າ ຄັນເອົາກະໃຫ້ມັນຖືກຕ້ອງຕາມກົດໝາຍບ້ານເມືອງພວກເຮົາ, ບໍ່ແມ່ນວ່າບໍ່ໃຫ້ພວກເຈົ້າເອົາດອກ. ຂອງກິນຢູ່ນຳຜູ້ມັກ, ພວກເຈົ້າມັກແບບໃດ ພວກເຈົ້າກໍເອົາແບບນັ້ນ, ແຕ່ວ່າເອົາໃຫ້ມັນຖືກຕ້ອງ ໃຫ້ພວກເຈົ້າປອດໄພ, ເຈົ້າຮູ້ບໍ່? ໃຫ້ພວກເຈົ້າປອດໄພນະ, ບໍ່ໃຫ້ມີບັນຫານະ. ມີບັນຫາຕາມມາກໍເສຍໜ້າ ເສຍກຽດສັກສີ ເສຍສັງຄົມບ້ານເມືອງຂອງພວກເຮົາ. ສະເພາະພວກເຈົ້າລະພາກັນເຮັດຈັ່ງຊີ້ນະ. ຂ້ອຍເວົ້າຜູ້ຍິງຈຳນວນໜຶ່ງເດີ ໃຫ້ເຂົ້າໃຈເດີ. ຈຳນວນທີ່ວ່າເອົາຄົນຈີນທີ່ວ່າ ມີສຸກສະບາຍ ກໍຂໍຊົມເຊີຍທີ່ວ່າຢູ່ບ້ານເຮົາເນາະ ເພິ່ນກໍມີການຊ່ວຍເຫຼືອ. ແຕ່ວ່າຜູ້ຍິງຈຳນວນໜຶ່ງທີ່ວ່າເຫັນແກ່ເງິນນະ ຂ້ອຍບອກເລີຍ ພວກເຈົ້າຈະບາບສຸດ ພວກເຈົ້າເຮັດຈັ່ງຊີ້ເດີ ເຫັນບໍ່? ເຫັນແກ່ເງິນນະ ເອົາຄົນຈີນແບບບໍ່ຖືກຕ້ອງຕາມກົດໝາຍໄປຢູ່ບ້ານເຂົາ ບາບຄືເກົ່າ. ບໍ່ມີດອກຄວາມຮັກອັນເຫັນກັນມື້ໜຶ່ງລະຊິເອົາກັນເປັນຜົວເປັນເມຍ. ຂະໜາດເຮົານະເປັນແຟນກັນ 4-5 ປີກໍຍັງເລີກກັນໄດ້ ເປັນຜົວເມຍກັນ ມີລູກມີເຕົ້າ ຍັງປະກັນໄດ້. ອັນນີ້ເຫັນກັນເທື່ອດຽວກໍເອົາເປັນຜົວເປັນເມຍກັນໄດ້ ຂ້ອຍງຶດເລີຍ. ຈີນມັນຮູ້ຢູ່ແລ້ວວ່າພວກເຈົ້ານີ້ມັນຕ້ອງການຜົນປະໂຫຍດຢ່າງດຽວ. ຂ້ອຍບອກເລີຍ. ເອົາ ຂ້ອຍຝາກເຕືອນສ່ຳນີ້ເດີ.